ຍັງຢູ່ ເອົ້າ ຍັງບໍ່ຊະ? ຫ້ວຍເນາະ ຢາກມ່ວນຢູ່ເດ້ນີ້. ເອົາ ໄກ່ຜູກແຂນປ້າໃສ່ຕົ້ນຕົວໜຶ່ງອີກ ໄດ້ຢູ່ບໍ່? ກໍໄດ້ຢູ່ ລາຍມອຍຢູ່. ເພາະວ່າກໍງາມຢູ່ເດ້ອີເນາະ. ໄດ້ ໄດ້. ໂອ້ ຄະແນນໄດ້ແຂນແພຕະໂລຂ້ອຍກວ່າ. ບໍ່ຕ້ອງຫ່ວງນະ ວ່າມັນຊິບໍ່ເໝາະ. ເດ້ ນີ້ນະ ນີ້ນະ ເດ້ ເບວນະ ນີ້ນະ ເບວນະ. ເອົາເນາະ ພີ່ນ້ອງເນາະ ຕາມຫຼັງກັນມາແລ້ວບັດນີ້ພີ່ນ້ອງເນາະ ບໍ່ໄດ້ຖ່າຍທຳບັນຍາກາດຕອນເຄື່ອນຂະບວນມາເນາະພີ່ນ້ອງເນາະ ເພາະວ່າເຮົາຊິເລີ່ມແຫ່ຈາກພຸ້ນມາບໍ່ ຫຼືວ່ານີ້ໃດລະພີ່ນ້ອງເອີຍເນາະ ເພາະວ່າປະເພນີບ້ານອັນນີ້ກໍບໍ່ຄືກັນເນາະ ຜູ້ໄທເດ້ເນາະ ພີ່ນ້ອງເນາະ ຢູ່ບ້ານຄຳ ຫຍັງກໍ ບ້ານຄຳໄສບໍ່? ບ້ານຄຳໄສຂຶ້ນມາເຂດກັບບ້ານນາແພກນີ້ແຫຼະພີ່ນ້ອງເນາະ ມາຮອດຈອດເຖິງແລ້ວພີ່ນ້ອງເອີຍ. ໄວ້ກ່ອນ ໄວ້ ງານນີ້ບອກໄດ້ເລີຍເຈົ້າບ່າວນີ້ ຍັງບໍ່ທັນໄດ້ແຕ່ງໂຕຢູ່ພີ່ນ້ອງເນາະ ມີແຕ່ວ່າໃຫ້ທາງເຈົ້າບ່າວໄປແຕ່ງໂຕກ່ອນເນາະ ໄປແຕ່ງໂຕແຕ່ງຫຍັງແຫຼະ ເພາະວ່າມາຈັດເລີ່ມຢູ່ພີ້ ແລ້ວເຮົາເດີນທາງມາຕັ້ງແຕ່ 5 ໂມງ ຕອນນີ້ກໍ ໂອ້ ຕື່ນແຕ່ເຊົ້າດຽວເລີຍແຫຼະພີ່ນ້ອງເນາະ ເພາະວ່າຈາກບ້ານມາພີ້ເກືອບ 80 ກິໂລ ໄກພີ່ນ້ອງເນາະ. ເອົາເນາະພີ່ນ້ອງເນາະ ນີ້ແຫຼະຖືວ່າເປັນມື້ດີມື້ງາມມື້ສັນວັນດີ ມາຮອດຈອດເຖິງທາງຄອບຄົວເພິ່ນແລ້ວບັດນີ້ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ກະພາພໍ່ແມ່ພີ່ນ້ອງມາທ່ຽວມາຊົມງານກິນດອງ ຫຼືວ່າຜູກຄໍຕໍ່ແຂນ ນີ້ແຫຼະພີ່ນ້ອງເນາະ ຢູ່ບ້ານຄຳໄສເນາະ. ຕອນນີ້ກໍພີ່ນ້ອງເພິ່ນກໍເລີ່ມທະຍອຍມາເນາະ. ດຽວເຮົາເຂົ້າຊົມບັນຍາກາດກ່ອນພີ່ນ້ອງເນາະ, ທັກທາຍເບິ່ງກ່ອນເນາະ ເປັນຈັ່ງໃດເດ້ນີ້ເນາະ. ຖືວ່າໂຕະເຕັນເພິ່ນກໍຈັດຢູ່ນີ້ເລີຍນີ້ເນາະ. ມີເຕັນ ມີຕູ້ ມີຫຍັງ ມື້ຄືນນີ້ເພິ່ນ ໂອ້ ມ່ວນກັນຢູ່ເດ້ນີ້ພີ່ນ້ອງເນາະ. ເອົາ ດຽວພູດຄຸຍນຳກັນບາດນີ້ເນາະ. ໂອ້ຍ ບາດນີ້ ເອົາ ໃຫ້ນຸ່ງເປັນນະ ນຸ່ງແບບຄືຍາຄູບໍ່? ເຮົາແກ້ຊົງອອກກ່ອນ ແກ້ຊົງອອກກ່ອນ. ຄຳນັ້ນກໍນຸ່ງຊົງກໍເຄິ່ງໄທຢູ່ ບໍ່ ແກ້ຊົງອອກກ່ອນ. ວ່າຢ່າວ່ານັ່ງ ຍາກ ມັນບໍ່ແກ້ ມັນກໍບໍ່ຄືບໍ່ເນາະ. ນັ່ງຍາກກໍໄດ້ຄຳຕອບ. ແຕ່ໃຫ້ຜູ້ເພິ່ນນຸ່ງຫັ້ນແຫຼະເປັນ. ມັນຕ້ອງມີຄົນນຸ່ງເປັນ. ນີ້ແມ່ນ້ອງເປວນີ້ກໍໄດ້ນີ້ ໄດ້ບໍ່? ຄັນວ່າໃຫ້ຂ້ອຍນຸ່ງ ຂ້ອຍຊິນຸ່ງຫົ່ມໃຫ້ຄືຍາຄູດຽວນີ້ນະ ຂ້ອຍນຸ່ງເປັນຢູ່. ແມ່ນຢູ່. ເຮີ້ຍ ສະບາຍດີເດີ. ເອົາ ຂ້ອຍກໍມາຮອດເນາະ. ເອົາ ເລີ່ມເລີຍ ເລີ່ມເລີຍ. ເອົາ ເວລາອອກມາມັນກໍເຊົ້າເດ້ພີ່ນ້ອງເນາະ ເລີຍມາແຕ່ງໂຕຢູ່ພີ້ ເອົາແບບງ່າຍໆເລີຍ. ໃສ່ບົກເຊີໄດ້ຢູ່ແລ້ວ. ເບິ່ງເດີ ເບິ່ງເດີ. ເຄື່ອງຂອງເນາະ ຢູ່ໃນລົດໃນລາງ ແລ້ວກໍຍັງຕາມມາອີກຄັນໜຶ່ງ ກະກຽມໄວ້ ຜ້າສະໂລ່ງເນາະ. ໃສ່ແຄ່ນັ້ນແຫຼະ. ໃຊ່ນະ ພີ້ ຫຍັບມາພີ້. ຊິອາຍເຈົ້າ. ຍັງຢູ່ ເອົ້າ ຍັງບໍ່ຊະ? ຫ້ວຍເນາະ ຢາກມ່ວນຢູ່ເດ້ນີ້. ເອົາ ພີ່ນ້ອງເອີຍ ພາບມາກໍເຫັນກັບເຈົ້າບ່າວເຮົາກຳລັງນຸ່ງ ເອີ້ນຫຍັງ ຜ້າຂະມາດບໍ່ ຜ້າສະໂລ່ງ ຊິວ່າຜ້າສະໂລ່ງມັນ ອັນນັ້ນລະຫວາ. ຮະ? ອັນພະລະຫວາ ຜ້າສະໂລ່ງ. ໂອ້ ຫຸ່ມຈີວອນນັ້ນ ອັນນີ້ຜ້າສະໂລ່ງຜູກ. ອັນນີ້ຄືກຳລັງ ບໍ່ມີແນວຂັດສົນຈັກ ມາລີເນາະ. ໃຊ້ເຂັມຂັດບໍ່ມີບໍ່ຊະ? ມີນະ. ມັນບໍ່ພ້ອມປານໃດ. ບໍ່ພ້ອມເນາະ ລາວບໍ່ ນີ້ແລ້ວ ຕົວນີ້ແລ້ວບໍ່ລີໃສ່ກັນ. ນີ້ ນີ້ ແກະມາ ແກະມາ. ໂອ້ ບໍ່ໄດ້ ນີ້ຂ້ອຍມັນເນາະ ຂ້ອຍໃສ່ຢູ່ເບາະ. ເອົາມາ ບໍລິຫານທາງເຈົ້າບ່າວ ບັດນີ້ພີ່ນ້ອງ ຊິຄຸຍກັນໄວ້ຫັ້ນແຫຼະເນາະ. ມາບ້ານນາຄຳໃຕ້. ນາຄຳໃຕ້ບໍ່? ບ້ານນາຄຳໃຕ້ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ. ພາເຈົ້າບ່າວເພິ່ນມາຜູກຂໍ້ຕໍ່ແຂນຢູ່ເຮືອນເຈົ້າສາວບາດນີ້. ເຂັມຂັດອັນທັງຜູ້ຍິງເດ້ຊະ ບໍ່ມີບໍ່? ບໍ່ມີ ຄັນແມ່ນກໍເອົາເຊືອກພາງມັດເອົາກໍໄດ້. ເຊືອກພາງ. ໄດ້ຢູ່ດອກ ເບິ່ງຫາ ເບິ່ງຫາ. ເພຕາໂລມັດບໍ່? ມີຢູ່ເພຕາໂລນະ. ໃສ່ບັອກເຊີບໍ່? ເນາະ. ມັດໃຫ້ງາມໄດ້. ໂອ້ ເບິ່ງເພຕາໂລກ່ອນຊະ ຄືວ່າມີບໍ່ຈັກ. ເອົາເພຕາໂລ. ເຈົ້າລະຜູກໃຫ້. ເອີ ມາລອງຜູກນີ້ເບິ່ງຢູ່ຫະ. ພໍກ່ອນຕົວນີ້ ພໍແລ້ວຫວາ ພໍກໍພໍແລ້ວຫວານີ້. ບໍ່ ເຮົາຕຽມໄວ້ກ່ອນນີ້ນະ. ຄືວ່າໄກ່ ຜູກໄກ່ນຳລົດເນາະ. ໄກ່ໃນລົດກໍມີເດ້. ໄກ່ນີ້ໄກ່ຫຍັງຕົວນີ້ເບິ່ງ. ໄກ່ຫຍັງນະ? ບໍ່ ໄກ່ຂອນນີ້ນະ. ໄກ່ແຫ່ກຳລັງຕາມມາ. ມັດ ເຮັດມັດແອວເບິ່ງຢູ່ຫະ ຄືຈັກ. ບໍ່ກ່ຽວກັນດອກເນາະ ລອງເບິ່ງຊື່ ໆ. ໂອ້ ໄກ່ຜູກແຂນປ້າ ໄກ່ຕົ້ມຕົວໜຶ່ງອີກ. ໄດ້ຢູ່ບໍ່? ກໍໄດ້ຢູ່ ລາຍມອຍຢູ່. ເພາະວ່າກໍງາມຢູ່ເດ້ອີເນາະ. ໄດ້ ໄດ້. ໂອ້ ຄະແນນໄດ້ແຂນແພຕາໂລຂ້ອຍກວ່າ ໄປອອກງານວັດນີ້ເບິດເທົ່າໃດນັ້ນເດ້ ຂັງເດ້ນີ້. ໄດ້ບໍ່? ອັນນີ້ໄດ້ບໍ່? ເຮົາເຮັດໂບຫັ້ນແລ້ວ ເຮັດໂບເອົາ. ໂດຍເນາະ. ໃຊ້ໄດ້ຢູ່ບໍ່? ເອີ ກໍໄດ້ຢູ່ ໄດ້ຢູ່. ແຕ່ວ່າ ບໍ່ຫຼິ້ນລູກ ບໍ່ຫຼິ້ນ ບໍ່ຫຼິ້ນ. ແຕ່ວ່າຜູກໃຫ້ມັນເປັນພິທີ ໃຫ້ມັນຮຽບຮ້ອຍໜ້ອຍນະ. ເຮັດໂບບໍ່ເປັນ. ຮະ? ມັດໂບບໍ່ເປັນ. ເຮັດ ບໍ່ຕ້ອງໂບກໍໄດ້ຕິ ຜູ້ຊາຍເຮີ້ຍ. ເນາະ ເຮັດຫຍັກເປັນຊິໄດ້ຕິ. ໄດ້ບໍ່? ຜູ້ຊາຍຫັ້ນນະມາມັດ. ເອີ ນັ້ນກໍໄດ້ເດ້. ບໍ່? ເອີ ຄືໄປໄຮ່ໄປນານີ້ ເອີ ໄດ້ບໍ່ວະ? ໄດ້ບໍ່? ໄດ້ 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 ໄດ້. ມັນບໍ່ໄດ້ກໍເອົາຕົວນີ້ໃສ່ບ່າ. ໂອ້ຍເນາະ ໂພດ. ແຕ່ເຮົາຕ້ອງເລີ່ມແຫ່ມາແຕ່ພຸ້ນບໍ່? ຖ້າແລ້ວບໍ່? ເອົາເນາະ ດຽວຕົກແຕ່ງໜ້າແຕ່ງຕາກ່ອນພີ່ນ້ອງເນາະ ຕຽມຄວາມພ້ອມ. ເອົາແດງກໍບໍ່? ເຮີ້ຍ ເອົາແປ້ງຂາວມານີ້ກວ່ານະ. ໂພະບໍ່? ໂພະແລ້ວຕາຍ ເນາະ. ເອີ ແປ້ງນີ້ບໍ່ນະ ແປ້ງພໍແປ້ງຫຍັງ? ແປ້ງ ແປ້ງ ເອົາແປ້ງມາຢູ່ຫະ. ມີນ້ຳຂາວ. ຖູໄປ. ແຕ່ງໂຕໄປເລີຍບໍ່? ມັນກຳລັງເຮັດແດງພໍດີ ມັນກະແລງພໍໄດ້ເນາະ. ເອົາພໍດີນ້ຳ. ນ້ຳບໍ່ມີ ຈະຖາມຢູ່ຫ້ອງນ້ຳຢູ່ຫຼືວ່າ? ມີຢູ່ດີ. ແບບເຂີນນະ ເຈົ້າບ່າວແບບ ຕອນແລກເພິ່ນວ່າຊິໃສ່ກາງເກງເດ້ ເຂົ້າເພິ່ນວ່າໄດ້ເຮັດງ່າຍໆ. ໂອ້ຍ ແຕ່ນີ້ເພິ່ນຊິໄໝບາດນີ້ ໄປໃສ່ເນາະ ໃສ່ກາງເກງ. ເພິ່ນຊິໄໝເດ້ບາດ. ໄໝແລ້ວ. ໂອ້ຍ ຟ້າວມາເຊົ້າຢູ່. ຖ້າເປັ່ງ. ເອົ້າ ຊິເຮັດແນວໃດເຮັດ. ມີຢູ່ບໍ່ແປ້ງ? ມີແຕ່ແປ້ງນີ້ແຫຼະ. ເປັນແດດນີ້ກໍແມ່ນຂອງລູກດິນ. ເອີ ບໍ່ຕ້ອງຫ່ວງນະ ວ່າມັນຊິບໍ່ເໝາະ. ເອີ ນີ້ນະ ນີ້ນະ ເອເຟວ ນີ້ນະ ເອເຟວ ນີ້ນະ ເອເຟວ. ຈ້າເອ ຄົນສວຍ ໄປໂລດ ໄປໂລດ ໄປໂລດ. ແຕ່ງໜ້າແຕ່ງຕາ ອາບນ້ຳຢູ່ບໍ່ນີ້? ປານໃດດອກເບິ່ງນະ. ບໍ່ ໄປອາບເລີຍ ເອົາພໍ. ເອີ ໜ້າກໍບໍ່ຊ່ວຍຈັກ. ອາກາດມັນໜາວຢູ່ເນາະ. ໂຍ ອາກາດໜາວຢູ່. ໄດ້ບໍ່ນີ້? ໄດ້ແຕ່ເອື້ອຍບໍ່? ບໍ່ຢ້ານ ບໍ່ຢ້ານ. ຮະ? ຫຍອກຊື່ ໂນ ຫຍອກຊື່. ຍັງບໍ່ເປວນີ້ ເປວໄປ ຢ່າງນີ້ມັນໄປນະ. ເປວນີ້ ເຫັນບໍ່? ນີ້ວ່າມາເປັນຊ່າງແຕ່ງໜ້າບໍ່ຮູ້ໂຕເລີຍນີ້ ຊ່າງແຕ່ງເສື້ອແຕ່ງແພ ໂອ້ ຕາຍ ບໍ່ໄດ້ນັດບໍ່ໄດ້ໝາຍກັນເລີຍ ຊ່າງຈຳເປັນວ່າ ຊ່າງຈຳເປັນ. ໄດ້ແລ້ວນີ້ກໍເນາະ. ມີກິບມີກັບບໍ່? ນີ້ໃຊ້ ນີ້ບໍ່ມີ ເພິ່ນເອົາໄປຊົດຊື່ໆເລີຍ. ມີບໍ່ມີ ມີແລ້ວ ລຸກຂຶ້ນຊົງຜົມ. ບໍ່ ຫວີມີຢູ່ ເອົາບໍ່? ຫວີ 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 ເອົານ້ຳມັນນຳເດີ ເຈວ ເອົາເຈວມານຳ ເຈວນຳ ເອົາຫວີ ຫວີ ເອົາ ນັ່ງລົງໃຫ້ກັນບໍ່ເຖິງ ນັ່ງລົງ. ຫົວກໍບໍ່ໄດ້ຊະ ຊະຢູ່ ຊະຢູ່ລະ ຫົວລະ ຜົມລົງ ຫົວກໍບໍ່ໄດ້ຊະລະ ເບິ່ງນະ ເບິ່ງຊົງນະ ຢູ່ແລ້ວ ມີນ້ຳມັນໃສ່ຄັກຢູ່ເນາະ. ແຕ່ແລ້ວຄັກນີ້ ແທ້ມັນຍັງຊິກ່ຽວນະ. ອັນນີ້ ນີ້ບໍ່ຂາດ ນີ້ຄົນສວຍ. ໂອ້ ໄດ້ແລ້ວນີ້ຮະ. ໂອເຄແລ້ວນີ້ ລໍແລ້ວ. ເທ່ບາດນີ້ ອ້າວ ຕ້ອງລອຍໄປຫ້ອງ ແພ້ບາດນີ້ເນາະເຮີ້ຍ ມີແພ້ໂພດບ່າບາດ. ຕົວໃດຊະ ເອົາຕົວນີ້ບໍ່ຊະ? ເອົາຕົວນີ້ອອກເນາະ ເອົາຕົວນີ້ອອກພາດວ່າກໍໄດ້ຊະ ແມ່ນ ກໍປົກອັນວ່າຕົວນັ້ນເລີຍກໍໄດ້. ຊັ້ນແຫຼະຄືເນາະ. ໄປຕາມນັ້ນແຫຼະຊະເນາະ ເອົາ ອອກກ່ອນເນາະ. ເຈົ້າບ່າວຈະເປັນນີ້ເລາະນີ້. ມາເບິ່ງບາດນີ້ເນາະ ຫຼັງຈາກຕົກແຕ່ງແລ້ວ ຕົກແຕ່ງ ແຕ່ງຕົວເນາະ. ໂອ້ ອັນນັ້ນເດ້ຊະ ເພິ່ນຮ້ອງວ່າເຂີຍອັນນັ້ນເດ້ຊະ ເຂີຍລ່າມນະ ເຂີຍລ່າມນະ ເຂີຍ ເຂີຍໄອ້ ໝູ່ ເຂີຍໝູ່ນະ. ບໍ່ມີນະ ບໍ່ມີບໍ່? ໝູ່ບໍ່ໄດ້ມີມາຈັກຄົນບໍ່? ບໍ່ຫຼາຍເດ້ ເປັນໝູ່ ເອົາມາເປັນໝູ່ເຈົ້າບ່າວ ກ້າງກະຈອກໄດ້. ແມ່ນແລ້ວ ຫຼືໃຫ້ຂ້ອຍກ້າງບໍ່? ໃຫ້ໃຜກ້າງກໍໄດ້ ກະຈອກໄດ້ຊະ ບໍ່ມີເຮັດບໍ່ຈັກບໍ່? ອາກຸຍ ປົກປານໜ້າເຮືອບາດນີ້. ຢືມມາແຖວນີ້ ວ່າຢູ່ກະຈອກເອົາເດີ ໄປຫາເອົາ ໄປຫາເຊົ່າກັນໄປ. ເອົາຖືໄວ້ກ່ອນຊະເດີ ໄປຫາອັນເຊົ່າຄັນຈ້ອງກ່ອນເນາະ ຄັນບໍ່ມີຄັນຈ້ອງກໍເອົາເຕັນໂລດເລີຍ ໄປຢືມເອົາ. ອັນພິທີເພິ່ນນີ້ ເພິ່ນຊິຢູ່ເລີນເນາະ ຢູ່ລຸ່ມເລີຍ. ດີຄືກັນ ເພາະວ່າມັນຈັ່ງໂລ່ງ ເນາະ. ເອົາ ໃສ່ ຕ່ອຍເຂົ້າໄປ ເຈົ້າບ່າວ ວ່າດອກ. ສະຫຼຸບແລ້ວເນາະ ຮະ ມາຫາຢູ່ນີ້ ບັດມີຄົບທຸກຢ່າງ ທັງແພ ທັງແວ່ນ ໃສ່ໂລດ. ໄດ້ຢູ່ນີ້ກະເນາະ. ໄດ້ຢູ່ດອກ ໄດ້ຢູ່ດອກ. ເຈົ້າບ່າວ ເຈົ້າສາວນີ້ຢ້ານແຕ່ງໂຕຢູ່ເທິງພຸ້ນເນາະ ແຕ່ງຕົວແຕ່ງກາຍຢູ່ເທິງພຸ້ນລະ. ຈັ່ງເບິ່ງ ໄປຊະ ຈັກໜ້ອຍອີກ ພີ່ນ້ອງເບິ່ງນຳກັນອີກ. ເອົາເນາະ ຍັງນັ້ນຢູ່ພີ່ນ້ອງ ກຳລັງລໍຢູ່ເນາະ ອັນທາງຝ່າຍເຈົ້າບ່າວນີ້ ເພິ່ນກຳລັງຈົດ ນີ້ອອກມາແລ້ວ ອັນນີ້ຢູ່ ຖາມລາວເບິ່ງຢູ່ ຫາຊິເລີ່ມແຫ່ຈັກໂມງ ເລີ່ມແຫ່ຈັກໂມງ ເພາະວ່າຊິ 9 ໂມງເດ້ເນາະ ຊິແຫ່ບໍ່ ຫຼືວ່າຊິເຂົ້າໄປນີ້ເລີຍ ຖາມເບິ່ງ. ເຊັ່ນ ບໍ່ໄດ້ແຫ່ບໍ່? ຮະ? ແຫ່ເຂົ້າເຂື່ອນນະ ອອກມາແຕ່ທາງພຸ້ນເນາະ. ເຮົາອອກພຸ້ນກໍແຫ່ມາເລີຍ ເຮົາກໍຍ່າງພຸ້ນແຫ່ເຂົ້າມາເລີຍບາດ. ໂອ້ ຢ້ານວ່າເວລາມັນບໍ່ທັນນັ້ນແຫຼະ. ບໍ່ໄຄດອກ ເຮົາມອບ ເຮົາມອບແລ້ວເນາະ ເງິນມອບຄຳແລ້ວ. ໂອ້ ບໍ່ຍາກບໍ່ບາດນີ້? ບໍ່ຍາກດອກ ຢ້ານເພິ່ນໄໝເດ້ເນາະ. ໂອ້ ໂດຍ ອັນນີ້ແຫຼະຄືເຮົາຟ້າວມາແຕ່ເຊົ້າພີ່ນ້ອງເອີຍເນາະ. ແມ່ນ ບໍ່ຕາມມາກ່ອນ ບໍ່ຊຽງອອກມາກ່ອນແຫຼະ. ເຮົາມອບຫຍັງຮຽບຮ້ອຍແລ້ວ ໄຄແນ່ບາດນີ້ເນາະ. ແມ່ນ ເອົາແຫ່ນີ້ຈັ່ງຄ່ອຍວ່າກັນບາດນີ້ເນາະ. ຈັ່ງຄ່ອຍວ່າກັນບາດນີ້. ໂອ້ ໄຄຢູ່ຊະເນາະ ບາດນີ້. ຮະ ໃຜ? ຮະ? ຊິອອກມາແລ້ວ. ປ້າບໍ່ທັນໄດ້ຜູກແຂນຢູ່ ເພາະວ່ານ້ອງເອົາຜົວກ່ອນເອື້ອຍ. ໄດ້ຈັ່ງ ບໍ່ ຜູກນຳຫຼັງບໍ່? ເພິ່ນມອບແລ້ວບາດນີ້ ໄຄຢູ່ ມອບຮຽບຮ້ອຍເດ້. ແມ່ນແຕ່ວ່າເຮົາ ແຕ່ວ່າບັດຜູກແຂນໄດ້ກໍມີແຕ່ເຂົາເລື່ອງຜູກແຂນປ້າເຂົາແລ້ວຈົບ. ມອບເງິນມອບທອງບໍ່? ມອບຄ່າໄກ່ຄ່າຫຍັງ ພວກເອີ້ນຢູ່ບັດ. ບໍ່ ຍັງຊິອັນນັ້ນອີກຢູ່ລະວ່າ. ອັນນີ້ນະ ເພິ່ນມອບໃຫ້ເຊັນ ມອບເຊັນຮຽບຮ້ອຍແລ້ວບໍ່ນີ້ນະ? ມອບກັບກະດອງ ມອບບໍ່ໄດ້ ມອບໂຄດດີ ມອບຄຳ ມອບເງິນ ເງິນທີ່ມັນເຫຼືອແລ້ວຫວາ? ອໍ ເງິນຈຳນວນທີ່ເຫຼືອບໍ່? 5 ລ້ານ ມອບແລ້ວເນາະ. ຄຳ 1 ບາດ. ຄຳ 1 ບາດ ໜຶ່ງໂຕ ມອບເປັນ ມອບແຕ່ວ່າໄດ້ລົດແລ້ວບໍ່ໄດ້. ໄກ່ ໄກ່ສາມໂຕ. ໝູເລີຍບໍ່ມີບໍ່? ໝູ ມີ ມີໝູອີກ. ສະແດງວ່າພິທີອັນມອບອັນນີ້ນີ້ແມ່ນຮຽບຮ້ອຍແລ້ວນີ້ເນາະ. ຮຽບຮ້ອຍແລ້ວ. ໂອ້ ມີແຕ່ວ່າເຮົາລໍແຫ່ມາແລ້ວກໍແມ່ນເລີ່ມເຂົ້າພິທີສູ່ຂວັນເລີຍເນາະ. ແມ່ນ. ສູ່ຂວັນບາຍສີກໍແມ່ນວ່າຈົບໄດ້ຊະເນາະ. ສະດອງລາວມາມອບໃຫ້ກັບແກ່ເຈົ້າໂພດ ເມື່ອກີ້ກໍຈົບອີກສະດອງ. ອັນ ກໍຍັງໃຫ້ຖືມາແຕ່ມື້ງົວຫົວ ເງິນກັບຄຳນະ ມອບແລ້ວໂລດເນາະ. ແມ່ນ ໃນຄັນມອບເພິ່ນກໍຊິໄດ້ເອົາເງິນຈຳນວນນັ້ນໃຊ້ງານນີ້ແຫຼະເນາະ ປົກກະຕິເພິ່ນໄດ້ຊື້ໄດ້ຢູ່ໄດ້ກິນນີ້ແຫຼະເນາະ ໃນງານ ອັນນີ້ແຂກຜູ້ພີ່ນ້ອງເພິ່ນມາຊ່ວຍງານຊ່ວຍການນີ້ແຫຼະ. ພັກຜ່ອນນີ້ເຮັດຈັດຢູ່ລຸ່ມໄປເລີຍນີ້ເນາະ. ແມ່ນ ອັນແບບວ່າຄື ມີແຕ່ເຮົາແຫ່ກັນມາຍັກອ້ອຍຮ່ວມກັນສຽບໃສ່ ຈົບ. ແຕ່ວ່າຕ້ອງຜູກອັນແຂນຫຍັງປ້າໃຊ່ບໍ່? ແຂນປ້າ. ເພິ່ນວ່າຜູກໜັງໄດ້ບໍ່? ຜູກແຂນປ້າ. ເຮົາກໍບໍ່ເຄີຍຄືກັນ. ອັນວ່າເພາະວ່າປ້ານີ້ກໍເອົາຜົວກ່ອນ ແຕ່ວ່າຍັງບໍ່ທັນໄດ້ຜູກແຂນເນາະ ແຕ່ວ່າບັດນ້ອງແຕ່ງກ່ອນ. ນ້ອງເອົາກ່ອນ ນ້ອງເອົາກ່ອນເນາະ. ນ້ອງເອົາກ່ອນ. ນ້ອງເອົາກ່ອນ ແລ້ວຈຶ່ງວ່າຜູກແຂນປ້າ. ນ້ອງຜູກກ່ອນ. ມາແລ້ວເນາະ ໂອ້ ສາວໆ. ມາຈາກເຮົາກຽມ. ຮະ? ໃຊ້ກະຈ້ອງ. ກຽມບໍ່? ກະຈ້ອງໄດ້ໄປຢືມຄົນຈ້ອງຢູ່ຫັ້ນເນາະ. ຢືມຈ້ອງຢູ່ ໃຫ້ນ້ອງຈ້າ. ຢືມ ບໍ່ມີຄັບ. ເນາະ. ເປັນໝູຕຸ້ຍນຸ້ຍ. ອັນທາງນັ້ນໄດ້ສາມາແລ້ວບໍ່? ຍັງບໍ່ທັນມາຢູ່ ທາງແມ່ເຈົ້າບ່າວ. ເອົາລົມຊົມບັນຍາກາດເບິ່ງຈັກໜ້ອຍກ່ອນເນາະ. ໃຊ່ນະ ບໍ່ໄດ້ແຫ່ບໍ່? ນີ້ກໍໄດ້. ເອົ້າ ເຂົ້າມານັ່ງ. ຈັ່ງວ່າແທ້ ແຫ່ມອນແຫ່ຫຍັງກ່ອນເປັນຫຍັງ ຈັກ ຄ່ອຍແຫ່ເນາະ ໄວ້ສັກໜ່ອຍ. ແຫ່ໄວ້ນີ້ ຂ້າງທາງມານີ້. ຖາມລາວເບິ່ງຢູ່ຫະ ໄປຍ່າງໄປແຫ່ນຳກັນລາວເວາະ. ມັນຄື ມັນກໍຈະບໍ່ແມ່ນແຫ່ເຄີຍແລ້ວ. ຍ່າງແຫ່ມາຈັກໜ່ອຍນີ້ນະ. ຮະ? ເພິ່ນເອົາກັນເດ້ ເຮົາມາແຫ່ ຍ່າງເຂົ້າມາເນາະ. ຍ່າງມາ ເຮົາກໍຍ່າງມາເລີຍເນາະ. ຍ່າງເຂົ້າເລີຍ. ໄປຊະ ໄປ. ແຫ່ບໍ່? ເພິ່ນວ່າເພິ່ນບໍ່ແຫ່ ເພິ່ນວ່າເອົາກັນກ່ອນແຫຼະ ເພິ່ນວ່າ. ເພິ່ນບໍ່ໃຫ້ແຫ່ ມີແຕ່ຍ່າງເຂົ້າມາແລ້ວເຂົ້າພິທີເລີຍ. ເອົາຫຍັງນະ? ສູ້ກັນກ່ອນແລ້ວ ປີ້ນທ້ອງກັນຮຽບຮ້ອຍແລ້ວ. ຮີດຄອງເພິ່ນດຽວນີ້ໄດ໋ ມີແຕ່ວ່າເຮົາແບກເຊື່ອແບກຫຍັງເຂົ້າມາເນາະ. ເອົາ ເພິ່ນຮ້ອງແລ້ວບໍ່ລະ? ຮຽບຮ້ອຍໄດ້ ພໍດີ. ຮະ? ໄດ້ເຂົ້າໄປເລີຍໂລດແລ້ວ. ເພາະວ່າແຂກຄົນມາກໍ ວ່າເຂົ້າມາເລີຍໂລດ ເຂົາວ່າຢາກ ແບບບໍ່ຕ້ອງແຫ່ເນາະ. ບໍ່ໄດ້ແຫ່. ງ່າຍໄປຊະ. ໂອ້ຍ ເຂົ້າໄປຍ່າງໄປລິບໆ ເຂົ້າໄປເລີຍ. ຍ່າງເຂົ້າໄປແບບງ່າຍໆໂລດໄດ໋. ໃຊ້ແມ່ເຖົ້າກໍຍັງບໍ່ທັນມາຢູ່. ຈັກແລ້ວຫຍັງວະ. ເພິ່ນໄດ້ເວລາເພິ່ນແຫຼະ. ໄດ້ເວລາແລ້ວບໍ່? ໄດ້ເວລາແລ້ວ 9 ໂມງ. ແມ່ເຖົ້າລາວໃຫ້ມາກ່ອນ. ມີແຕ່ໄປເອົາເສື້ອເອົາຫຍັງພຸ້ນລະ ແບກເຂົ້າມາເຮົາ. ເພິ່ນມາພ້າວ. ຮະ? ເພິ່ນພາມາພ້າວ ເອົາພາຄົນຂຶ້ນໄປປູໂລດ. ນັ້ນແຫຼະຫຍັງວະ. ຮີດເພິ່ນກໍຄືຮີດເຮົາ. ທອງເນາະ. ໂຈມມາແລ້ວຊັ້ນນະ. ເພິ່ນວ່າບໍ່ໃຫ້ແຫ່ເຂົ້າໄປໂລດ. ເພິ່ນວ່າໄປເອົາເສື້ອມອນບໍ່? ມາໂດນກໍເປັນນັກເສື້ອມອນ. ຈັກຮອດໃສໃຫ້ລາວມາ ລາວກໍບໍ່ມາ. ເຂົ້າມາໂລດ ເພິ່ນບອກເຂົ້າມາໂລດ. ໃຊ່ເຮີ້ຍນີ້ເນາະ. ເຊຍນະ ຫຼືວ່າ ນັ້ນແຫຼະ ເອົາບໍ່ໄດ້ແຫ່ ເພາະວ່າຄົນເອົາສູ່ແລ້ວ ບໍ່ໄດ້ເອົາແຫ່. ຄັນຊຸມເຈົ້າຢາກໃຫ້ແຫ່ ໃຜບອກໃຫ້ມາສູ່ເອົາກ່ອນ. ໂອ້ຍ ໜັກໜາແທ້ໆ. ບໍ່ ມີແຕ່ມາສູ່ກ່ອນຕິ. ກໍງ່າຍເນາະ ງ່າຍດີພີ່ນ້ອງເອີຍ ບໍ່ໄດ້ມີສຽງ ໂອ້ຍ ຊ້ຳອັນນີ້ເນາະ ແຕ່ເຮົາເຂົ້າທາງໃດນີ້ ໄປໃຫ້ເພິ່ນເລີ່ມພິທີເລີຍເນາະ ໂດຍ ໄດ້ບໍ່ດີເດ້ ໄປເບິ່ງເດີລູກຫຼານເດີ ເອົາໂລດດອກເອີຍ ໄປໆ ເນາະ ໂອ້ ງ່າຍເດ້ ເອົາ ເບິ່ງບາດນີ້ເດີ ເຖົ້າແກ່ເດີ ເບິ່ງເດີ ງ່າຍເນາະ ເນາະ ເອົານັ່ງລົງ ງ່າຍຄັກຢູ່ເນາະນີ້ ຍິງໃສ່ເຮີ້ຍ ຍິງເອົາ ອີງເອົາ ອີງເອົາ ຍິງເອົາກໍໄດ້ ຕັ້ງເປັນຊາດໄປຊົນມັນ ໃຊ່ນະ ເນີໄປ ພໍ່ໝໍເດ້ເນາະ ນັ່ງຂ້າງໆ ເນາະ ເບິ່ງທີ່ເອົາ ຮະ ໄດ້ຢູ່ດອກນີ້ກະເນາະ ບໍ່ຫຼາຍປານໃດເນາະ ແມ່ເຖົ້າຍັງບໍ່ມາ ແດງແມ່ເຖົ້າມາແລ້ວບໍ່? ແມ່ຍ່າ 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 ບໍ່ ເຮົາເວົ້າຜິດ ແມ່ຍ່າ ທັງແມ່ຍ່າ ທັງແມ່ຍ່າບໍ່ທັນມາ ຢູ່ໃດ ຢູ່ໃດ ຍັງທັນໄດ້ມາ ຍັງກຳລັງມາ ກຳລັງຕາມມາ ມາແຕ່ພໍ່ປູ່ ຢູ່ໃດພໍ່ປູ່ນັ້ນດຽວນີ້ ເດ້ ພໍ່ປູ່ ພໍ່ປູ່ພຸ້ນນະ ໂຕອຸ້ມລູກນະບໍ່? ບໍ່ ພີ້ໆໆ ນີ້ໆໆ ຜູ້ສູງໆ ນີ້ ຄົນໃນບ້ານເນາະ ເພິ່ນມາຊ່ອຍນີ້ ພິທີກຳລັງຊິເລີ່ມ ພີ່ນ້ອງ ຜູ້ນີ້ເຫຼືອວະ ແມ່ເຖົ້າລາວນະ ແມ່ນລະວະ ຜູ້ນີ້ເນາະ ພິທີກຳລັງຊິເລີ່ມຂຶ້ນ ພີ່ນ້ອງ ບັນຍາກາດແບບລຽບງ່າຍເນາະ ລຽບງ່າຍ ແຕ່ວ່າມີໂຕະມີເຕັນຄັກແນ່ຢູ່ ບັນຍາກາດບໍ່ຮ້ອນປານໃດ ຄັກຢູ່ບໍ່? ພໍດີມື້ນີ້ ມັນບໍ່ຮ້ອນເນາະ ໂດຍໆ ສະພາບອາກາດນີ້ ຕອບເຊົ້ານີ້ໄຄແນ່ ບໍ່ຮ້ອນເອົ້າ ຄັກຢູ່ ໂອ້ ນີ້ປ້ອນໄຂ່ເດ້ນີ້ເນາະ ມີປ້ອນແລ້ວແຕ່ເກົ່າ ປ້ອນໄຂ່ບໍ່ ຄືປ້ອນໝາກກ້ວຍ ຈັກແມ່ນຫຍັງລະ ລໍເບິ່ງກັນ ຕຸ ເຮີ້ຍ ມັນບໍ່ທັນເລີ່ມບໍ່? ໂອ້ ເອົາເນາະ ລໍອີກປະມານ 20 ນາທີພີ່ນ້ອງເນາະ ເພື່ອຕຽມຄວາມພ້ອມ ລໍທາງອັນຝ່າຍແມ່ຍ່າເນາະ ກຳລັງເດີນທາງມາ ເຂົ້າສູ່ພິທີ ຜູ້ຄົນພີ່ນ້ອງເພິ່ນກຳລັງມາພີ່ນ້ອງເນາະ ຄົນໃນບ້ານນີ້ແຫຼະ ເອົາເນາະພີ່ນ້ອງເນາະ ດຽວຈະເປັນແບບພິທີລຽບງ່າຍ ຢູ່ສາຄົນຜູ້ໄທເນາະພີ່ນ້ອງເນາະ ຮີດຄອງຖ້າມາສູ່ເອົາແລ້ວນີ້ກໍຈະບໍ່ມີການແຫ່ວ່າຊັ້ນເນາະ ມີແຕ່ຍ່າງເຂົ້າມາແບບລຽບງ່າຍເລີຍ. ເອົາເນາະ ດຽວຕິດຕາມເບິ່ງນຳກັນອີກຂັ້ນຕໍ່ໄປເນາະພີ່ນ້ອງເນາະ ດຽວຄລິບນີ້ອຸ່ນເຄື່ອງອັບເດດໃຫ້ພີ່ນ້ອງເບິ່ງນຳກັນພຽງສ່ຳນີ້ກ່ອນ ພົບພໍ້ກັນຕໍ່ອີກເນາະ ຄລິບນີ້ໄປກ່ອນເດີພີ່ນ້ອງເດີ.